ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເນາະ ພົບພໍ້ກັບພໍ່ເປ້ຄືເກົ່າຄືເດີມໄປໜ້ອຍ. ຕອນນີ້ກໍກຳລັງຊິຍ່າງກັບຫ້ອງ ຝົນຕົກ ໂອ້ຍ ຝົນຕົກພຸ້ນ. ນີ້ກໍເປັນເວລາເລີກງານເນາະ ກຳລັງຊິຍ່າງກັບຫ້ອງ ຝົນຕົກ ຝົນຕົກລັດທາງແລ້ວຍັງເມືອບໍ່ໄດ້. ໂອ້ ກ່ອນທີ່ພໍ່ເປ້ຈະຂ້າມເມືອຄືຊອຍພຸ້ນ. ມາຢືນນັ້ນລີ້ຝົນຢູ່ໜ້າເຊເວັ່ນກ່ອນເນາະ ດຽວຝົນເຊົາຈັກໜ້ອຍຄ່ອຍກັບ. ທາງທີ່ຈະຍ່າງໄປຫ້ອງຢູ່ທາງພຸ້ນ. ຕອນນີ້ເລີກຈາກວຽກຈາກງານລະ ໄປເຂົ້າມາເຊເວັ່ນກ່ອນ. ເຂົ້າມາຫຼົບຝົນ ແລ້ວກະເຂົ້າມາຫາຊື້ຂອງຢູ່ຂອງກິນກ່ອນ ຫາຊື້ແນວເຢັນໆ. ມື້ນີ້ກະກຳລັງຊິຍ່າງກັບຫ້ອງເນາະ ຝົນຕົກ ໂອ້ຍ ອີກຢ່າງກະຮອດລະດູຝົນລະ. ມື້ນີ້ກະເລີກວຽກເລີກງານມາ ກະໄດ້ກັບເຂົ້າກັບນ້ຳນີ້ລະ. ເຮັດກັບເຂົ້າກິນເອງຄືເກົ່າ ແຕ່ລະມື້ແຕ່ລະເດ ບໍ່ຕ້ອງອີ່ຫຍັງມາກມາຍດອກ. ໂອ້ ພີ່ນ້ອງເອີຍ ຂອງຂາຍເນາະ ນີ້ຈະເປັນເຊເວັ່ນ ຂອງຂາຍຢູ່ໃນເຊເວັ່ນນີ້ ໂອ້ ສ່ຳຢູ່ໃນຫ້າງເລີຍພີ່ນ້ອງເອີຍ. ໃນບ້ານບໍ່ມີ ບໍ່ມີໄດ໋ແບບນີ້. ໂອ້ ເຕັມໄປເບິດເນາະ ມີທຸກຢ່າງ. ດຽວພໍ່ເປ້ກໍຊິຊື້ອັນນ້ຳແຂງ ແລ້ວກະຊິໄດ້ເດີນທາງກັບລະ ເພາະວ່າຝົນກໍຄືຊິເຊົາແລ້ວລະ ຍັງໄປປ່ອຍໜ້ອຍໜຶ່ງ. ໂອ້ ໄອຕິມ. ຕອນນີ້ກໍອອກມາຈາກເຊເວັ່ນເປັນທີ່ຮຽບຮ້ອຍແລ້ວ ຄິດວ່າຝົນຊິເຊົາແລ້ວເດ້ ຄິດວ່າຝົນຊິເຊົາຕົກແລ້ວ. ໂອ້ ຍັງປ່ອຍຄືເກົ່າເນາະ. ກະເທີນໄດ້ອອກມາແລ້ວ ກະເທີນໄດ້ອອກມາຈາກເຊເວັ່ນແລ້ວ ຄິດວ່າຝົນຊິເຊົາຕົກຫັ້ນນະ ຝົນຍັງບໍ່ເຊົາ ແລ້ວກະຈຳເປັນໄດ້ຍ່າງຕາກຝົນ. ມື້ນີ້ກະເປັນມື້ໜຶ່ງ ມື້ແລກເນາະ ທີ່ຍ່າງຕາກຝົນຫັ້ນນະ. ດຽວ ຝົນຍັງຕົກແຮງຢູ່ ດຽວມາລີ້ຢູ່ຕົ້ນໂພຕົ້ນເກົ່າຕົ້ນເດີມກ່ອນ. ນີ້ກໍຈະເປັນຕົ້ນໂພຕົ້ນເກົ່າຕົ້ນເດີມ ຕົ້ນທີ່ພໍ່ເປ້ຍ່າງມາເຊົາເມື່ອຍທຸກວັນແຫຼະເນາະ. ນີ້ກໍຈະເປັນຊອຍເກົ່າຊອຍເດີມ ຊອຍທີ່ພໍ່ເປ້ຍ່າງໄປທຳງານໃນແຕ່ລະມື້ແຕ່ລະເດ. ທຸກຄົນເຫັນອີ່ຫຍັງບໍ່ ທີ່ພໍ່ເປ້ເຂົ້າໄປຖ່າຍເບິ່ງໃນເຊເວັ່ນເມື່ອກີ້ນີ້? ໂອ້ ຂອງຂາຍຢູ່ໃນເຊເວັ່ນພິລຶກພິໂລ ໂພດໂພ ບັກໂມບັກແຕງເນາະ ຫຼາຍອີ່ຫຼີ ສ່ຳຢູ່ໃນຫ້າງເນາະ. ມີທຸກຢ່າງ ມີທຸກຢ່າງ ມີທຸກຢ່າງທີ່ເຮົາຕ້ອງການຫັ້ນນະ. ເວົ້າງ່າຍໆກໍຄືເຮົາຕ້ອງການອີ່ຫຍັງຢູ່ໃນເຊເວັ່ນນັ້ນກໍຄືຄົບແລ້ວເນາະ. ຍອມຮັບວ່າທາງບ້ານເພິ່ນນີ້ຂາຍຂອງສຸດຍອດເລີຍ. ບ້ານພໍ່ເປ້ນີ້ສ່ວນໜ້ອຍເດ້. ອີກຢ່າງກໍບ້ານພໍ່ເປ້ກໍບໍ່ມີອັນເຊເວັ່ນຫັ້ນນະ ບໍ່ມີເຊເວັ່ນຄືບ້ານເພິ່ນ. ອາດຈະມີເປັນບາງພື້ນທີ່ເນາະ ຫຼືວ່າມີເປັນບາງບ່ອນບາງຕົວເມືອງຫັ້ນນະ ແຕ່ວ່າບໍ່ມີຫຼາຍສ່ຳຢູ່ບ້ານເພິ່ນ. ພໍ່ເປ້ເຂົ້າໄປອັນຊື້ຂອງນີ້ ພໍ່ເປ້ມັກຢ່າງດຽວ ເຮົາຢາກໄດ້ຫຍັງຖືວ່າມີຄົບ. ຮອດຫ້ອງແລ້ວຕອນນີ້ກະ ມື້ນີ້ກະເປັນອີກມື້ໜຶ່ງ ຫຼັງຈາກທີ່ເລີກຈາກວຽກຈາກງານມາກະຕາກຝົນ ເບິ່ງກັບເຂົ້າແຕ່ລະມື້. ພໍ່ເປ້ເຂົ້າໄປຊື້ນີ້ແຫຼະ ນ້ຳແຂງເນາະ ເພາະວ່າເປັນສິ່ງທີ່ຂາດບໍ່ໄດ້ນັ້ນແຫຼະ ກໍຄືຄວາມເຢັນເນາະ. ເອົາມາໃສ່ກະຕິກ ໃສ່ກະຖັງໄວ້ກະໄດ້ມື້ໜຶ່ງເນາະ. ອີກຢ່າງພໍ່ເປ້ກະບໍ່ໄດ້ໃຊ້ຕູ້ເຢັນນະ ກັບເຂົ້າກັບນ້ຳຄືກັນ ພໍ່ເປ້ບໍ່ໄດ້ໃຊ້ຕູ້ເຢັນເນາະ. ເຮົາຊື້ມາກິນມື້ໜຶ່ງ ແລ້ວກະແລ້ວ. ສ່ຳພໍ່ເປ້ເຮັດງານຢູ່ໃນຕະຫຼາດນີ້ກະສ່ຳຢູ່ໃນ ປຽບເໝືອນກັບຄືຢູ່ໃນຕູ້ເຢັນນີ້ແຫຼະ. ຂອງກໍບໍ່ຈຳເປັນຕ້ອງມາຊື້ມາແຊ່ໄວ້ເນາະ. ອີກຢ່າງພໍ່ເປ້ເຮັດວຽກຢູ່ໃນຕະຫຼາດສົດຢູ່ແລ້ວ ກັບເຂົ້າກັບນ້ຳກະແຕ່ລະມື້ແຕ່ລະເດກະເບິດອີ່ຫຍັງ ຫຼືວ່າເຮົາຢາກເຮັດອີ່ຫຍັງກິນ ເຮົາກະຊື້ມາເລັກໆນ້ອຍໆເນາະ ບໍ່ຕ້ອງຫຍຸ້ງຍາກ ບໍ່ຕ້ອງອີ່ຫຍັງມາກມາຍ ກັບເຂົ້າກັບນ້ຳໃນແຕ່ລະມື້ແຕ່ລະເດດອກ. ບໍ່ຕ້ອງໃຊ້ຕູ້ເຢັນກໍໄດ້ເນາະ ມີແຕ່ຊື້ກະຕິກນ້ຳມາແຊ່ ໃສ່ນ້ຳແຂງໄວ້ເທົ່ານັ້ນແຫຼະ. ໂອ້ຍ ເມື່ອຍ ກວ່າຈະຜ່ານໄປໃນແຕ່ລະມື້ແຕ່ລະເດນີ້ກໍ ໂອ້ຍ ເມື່ອຍພີ່ນ້ອງເອີຍ. ຕອນນີ້ກໍຢືນຢູ່ໜ້າຫ້ອງ ຢືນຢູ່ໃນບໍລິເວນໜ້າຫ້ອງຂອງບ່າວເບນັ້ນແຫຼະ ເປັນຫ້ອງເຊົ່ານ້ອຍໆເນາະ ເປັນຫ້ອງເຊົ່ານ້ອຍໆ ເປັນຕຶກແຖວ ເປັນຕຶກສອງຊັ້ນເນາະ. ຕຶກທີ່ບ່າວເປ້ຢູ່ນີ້ຈະເປັນຕຶກສອງຊັ້ນ ກະຫຼາຍຄົນກະຖາມວ່າຄ່າຫ້ອງແພງບໍ່ ຫຼືວ່າຫ້ອງທີ່ບ່າວເປ້ພັກເຊົານີ້ເປັນຈັ່ງໃດ ໜ້າກົວບໍ່ ຫຼືວ່າໄກບໍ່ຈາກບ່ອນທີ່ທຳງານເນາະ. ກະຫ້ອງທີ່ບ່າວເປ້ຢູ່ນີ້ກະເດືອນໜຶ່ງກະປະມານ 1000 ກວ່າບາດເນາະ ຄ່ານ້ຳ ລວມຄ່ານ້ຳຄ່າໄຟແລ້ວ ກໍຖືວ່າບໍ່ແພງເນາະ. ອີກຢ່າງມັນສະດວກສະບາຍ ຍ້ອນວ່າມັນບໍ່ໄກກັບບ່ອນທີ່ເຮັດວຽກຫັ້ນນະ. ບ່າວເປ້ແຕ່ລະມື້ແຕ່ລະເດນີ້ ບ່າວເປ້ກໍຍ່າງໄປ ຍ່າງໄປເນາະ ເຮັດວຽກເຮັດງານກໍຍ່າງໄປ ຍ່າງໄປແປັບດຽວ ຢ່າງຊ້າສຸດກໍປະມານ 4-5 ນາທີເນາະ. ຖ້າວ່າຍ່າງໄປແລ້ວກໍແວ່ຊື້ເຄື່ອງດື່ມອີ່ຫຍັງນູ້ນນີ້ນັ້ນໃນເຊເວັ່ນຫັ້ນນະ ກໍຈະປະມານ 4-5 ນາທີ. ຖ້າວ່າຕັ້ງໃຈຍ່າງລົງໄປສູ່ໜ້າວຽກໜ້າງານອີ່ຫຼີນີ້ ກໍປະມານ 2 ນາທີກໍຮອດ ແປັບດຽວ ບໍ່ໄກເນາະ. ເພາະວ່າອີກຢ່າງໃນແຕ່ລະມື້ກໍຍ່າງໄປ ຍ່າງໄປເຮັດວຽກຫັ້ນແຫຼະ. ຕອນນີ້ກໍຍັງບໍ່ໄດ້ເຂົ້າຫ້ອງຢູ່ພີ່ນ້ອງເອີຍ ຍັງພູດຄຸຍຢູ່. ໂອ້ຍ ຮ້ອນ ນັ່ງພັກຊະກ່ອນ ນັ່ງພັກອີກສັກແປັບໜຶ່ງ ຄ່ອຍເຂົ້າຫ້ອງເນາະ. ຮັບອາກາດເຢັນໆຊະກ່ອນ. ອີກຢ່າງກໍມື້ນີ້ກໍຝົນຕົກ ຫວັງວ່າມື້ນີ້ກໍອາກາດກໍຄືຊິເຢັນຫັ້ນນະ ເພາະວ່າມັນຮ້ອນອົບເອົ້າມາຫຼາຍມື້ລະ. ອາທິດນີ້ກໍຫາກໍເຫັນຝົນມື້ແລກເນາະ ມັນກໍແຕ່ລະມື້ກໍຄຶ້ມໆ ຄືຝົນຊິຕົກ ແຕ່ກໍບໍ່ຕົກ. ຫວັງວ່າມື້ນີ້ກໍຄືຊິອາກາດເຢັນ ນອນສະບາຍເນາະ. ໂອ້ຍ ບ່າວເປ້ນີ້ກໍເມື່ອຍ ກວ່າຈະເລີກງານໃນແຕ່ລະມື້ນີ້ກໍຕ້ອງຜ່ານອຸປະສັກຫຼາຍຢ່າງ ຕື່ນຕັ້ງແຕ່ ມີອີກຄົນໜຶ່ງເນາະ ຖາມເຂົ້າມາ ບ່າວເປ້ລົງງານຈັກໂມງເນາະ. ດຽວບ່າວເປ້ຊິມາຕອບໃຫ້ໃນຄລິບໜ້າ ແລ້ວກໍດຽວຄລິບໜ້າບ່າວເປ້ຊິມາຕອບໃຫ້ລະອຽດວ່າ ແຕ່ລະມື້ແຕ່ລະເດນີ້ຕ້ອງເຮັດອີ່ຫຍັງແດ່ເນາະ ຕ້ອງເຮັດອີ່ຫຍັງແດ່. ເຫັນຝົນຕົກນີ້ກະຄິດຮອດບ້ານເດ້ພີ່ນ້ອງເອີຍ. ບັນຍາກາດ ດຽວບ່າວເປ້ໃຫ້ເບິ່ງ. ໂອ້ ຄຶ້ມຟ້າຄຶ້ມຝົນ ບັນຍາກາດຝົນຕົກແບບນີ້ນີ້ ຖ້າວ່າເປັນຢູ່ບ້ານນີ້ ຖ້າວ່າເປັນຢູ່ບ້ານເນາະ ບັນຍາກາດຝົນຕົກແບບນີ້ຕຽມແລ້ວໃດ໋ ຄືຕຽມໄຟສາຍເນາະ ຫຼືວ່າຕຽມມັນໄຕ່ກົບໄຕ່ຂຽດຕອນແລງນັ້ນນະ. ຖ້າວ່າຝົນຕົກແບບນີ້ເນາະ ເຫັນແລ້ວກໍຄິດຮອດບັນຍາກາດ ໂອ້ ສຽງກົບສຽງຂຽດຮ້ອງແຫຼະ ຖ້າວ່າຝົນຕົກແບບນີ້ນັ້ນນະ ຢູ່ທາງບ້ານເຮົາເນາະ. ແຕ່ກໍມັນຍັງບໍ່ໄດ້ກັບໄປຄືເກົ່າດອກ ແຕ່ວ່າຕອນນີ້ກໍເຮັດງານຢູ່ທາງພີ້ໄປກ່ອນ ກໍຍັງບໍ່ເຖິງເວລາທີ່ຈະກັບໄປນັ້ນນະ. ເພາະຖ້າເຖິງເວລາພຸ້ນແຫຼະ ເຖິງເວລາກັບໄປໄດ້ ບ່າວເປ້ກໍຊິຖ່າຍບັນຍາກາດຢູ່ທາງບ້ານໃຫ້ເບິ່ງເນາະ. ແຕ່ຕອນນີ້ກໍຖ່າຍບັນຍາກາດຢູ່ທາງເມືອງໄທນີ້ໄປກ່ອນເນາະ. ໂອເຄນະພີ່ນ້ອງເນາະ ແລ້ວກໍຝາກໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງ. ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວ ດຽວບ່າວເປ້ຂໍໂຕເຂົ້າໄປອາບນ້ຳອາບທ່າກ່ອນ ເມື່ອຍ ອາບນ້ຳອາບທ່າ ກິນເຂົ້າກິນນ້ຳ ເຮັດກັບເຂົ້າກັບນ້ຳ ແລ້ວກໍກິນເຂົ້າກິນນ້ຳແລ້ວກໍນອນພັກຜ່ອນຕອນແລງປະມານ 4-5 ທຸ່ມພຸ້ນແຫຼະ ກໍຕື່ນລົງໄປສູ່ວຽກສູ່ງານຕໍ່ເນາະ. ໃນແຕ່ລະມື້ກໍບໍ່ໄດ້ໄປເລາະໄປທ່ຽວດອກ ຫຼັງຈາກທີ່ເລີກຈາກວຽກຈາກງານກໍມີແຕ່ພັກຜ່ອນ ຕຽມໂຕສູ່ວຽກສູ່ງານນັ້ນແຫຼະ. ຫຼາຍຄົນກໍຖາມວ່າໄປທ່ຽວອີ່ຫຍັງນັ້ນນັ້ນບໍ່ເນາະ ແຕ່ບໍ່ໄດ້ໄປດອກ ມີແຕ່ເຮັດວຽກ ແລ້ວກໍນັ້ນແຫຼະພີ່ນ້ອງ ກິນເຂົ້າອາບນ້ຳ ເຮັດວຽກນອນ ກິນເຂົ້າອາບນ້ຳ ພັກຜ່ອນນອນ. ເອົ້າ ບໍ່ແມ່ນເຮັດວຽກນອນເນາະ ເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງນະ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເປ້ ແຮງງານລາວໃນໄທນີ້ເດີພີ່ນ້ອງເດີ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ. ຂໍລາໄປດ້ວຍພາບບັນຍາກາດຝົນຕົກ.